ບໍ່ຫຼ້າກໍຊິໄດ້ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ແລ້ວກໍຊິ ອັນນ່າ ບອກແນະນຳເພິ່ນເນາະ ພີ່ນ້ອງເອີຍ ແນະນຳເພິ່ນ ໃຫ້ເພິ່ນອອກໄປເອົາບານປະຕູກັບວົງກົບແດ່ເນາະ ແລ້ວກະໃນມື້ນັ້ນຫາ ຊິໄດ້ໃຫ້ເພິ່ນອອກໄປ ຫາລົດໄຖເຂົາອອກໄປເນາະ. ຜູ້ໃຫຍ່ເພິ່ນຝາກເງິນມາ ພີ່ນ້ອງເອີຍ ມາຊ່ວຍເຫຼືອຄອບຄົວນີ້ແຫຼະເນາະ ກໍຄືທາງອັນແມ່ທ່ອນແກ້ວ ພີ່ນ້ອງເອີຍເນາະ. ຫຼັງຈາກທີ່ທາງອັນນ່າ ໄດ້ແຈ້ງຂ່າວດີທາງເມຍເຈົ້າແລ້ວ ທາງຜົວບໍ່ທັນໄດ້ຮູ້ຂ່າວດີເນາະ. ໂດຍ. ຮູ້ຢູ່ບໍ່ຂ່າວດີ? ບໍ່. ຍັງບໍ່ຮູ້ເນາະ. ໂດຍ. ເຈົ້າເວົ້າໃຫ້ຜົວເຈົ້າຟັງແດ່ ເຫັນບໍ່? ເວົ້າໃຫ້ຜົວເຈົ້າຟັງແດ່ ຂ່າວດີຄືຫຍັງ? ນອນຕີໄປຂ່າວດີ ເປັນຫຍັງດັງຂ່າວດີ ຂ່າວດີ. ບໍ່ຮູ້ເລີຍ ລືມເລີຍ ເຂົາບອກເມື່ອກີ້ນີ້ລືມແລ້ວເນາະ. ໂດຍ. ນັ້ນເດ້ພີ່ນ້ອງເອີຍ ສະແດງວ່າເມຍເພິ່ນນີ້ຊິບໍ່ຮູ້ເນາະ. ໂດຍ. ບັດນີ້ບໍ່ຫຼ້າຊິເວົ້າໃຫ້ຟັງໃໝ່ເດີ. ໂດຍ. ຄືຂ່າວດີຫາ ອັນນ່າ ຄືຜູ້ໃຫຍ່ເພິ່ນເບິ່ງຄລິບຢູ່ເນາະ ຄືທາງແມ່ທ່ອນແກ້ວເດີ. ໂດຍ. ເພິ່ນໄດ້ຊ່ວຍສົມທົບຊື້ເສື້ອຜ້າໃຫ້ເຈົ້າເດີ. ດີໃຈຢູ່ບໍ່ນີ້? ດີໃຈ. ຊິໄດ້ເສື້ອຜ້າໃໝ່ເນາະ. ໂດຍ. ດີໃຈ. ເຈົ້າຮູ້ວ່າຄົນລະຈັກໂຕ? ຮະ? ຈັກ. ຄົນລະສອງໂຕເດີ. ໂດຍ. ຄົນລະສອງໂຕ ອັນນ່າ ຈັ່ງຊີ້ເນາະ ດຽວເຮົາຈະອະທິບາຍໃຫ້ຟັງເນາະ. ໂດຍ. ມື້ໃດທີ່ເຈົ້າວ່າງເດີ. ໂດຍ. ວ່າຈະເປັນມື້ອື່ນບໍ່ ຫຼືວ່າມື້ຮືກໍໄດ້ເນາະ. ໂດຍ ໂດຍ. ມື້ຕຶງກໍໄດ້ເນາະ. ໂດຍ ໂດຍ. ຖ້າເຈົ້າວ່າງເນາະ ເຮັດເຮືອນແລ້ວເນາະ ເຮັດຫຼັງຄາແລ້ວຊັ້ນຊະ. ໂດຍ. ແລະໃຫ້ເຈົ້າໂທຫາຂ້ອຍເດີ. ໂດຍ. ຂ້ອຍຊິຊື້ບານປະຕູກັບວົງກົບໃຫ້ເຈົ້າເດີ. ໂດຍ. ແລະໃຫ້ເຈົ້າຂັບລົດໄຖອອກໄປເອົາເນາະ. ໂດຍ. ໃຫ້ໄປເບິດຄອບຄົວເດີ. ໂດຍ. ຊິຊື້ເສື້ອຜ້າໃຫ້ຄົນລະສອງໂຕ. ໂດຍ. ເດີ. ອັນນີ້ກໍເປັນຈຸດປະສົງຂອງທາງແມ່ຂອນແກ້ວເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ພີ່ນ້ອງເອີຍ ທາງວັນລະກໍຍັງຢູ່ໃນເຮືອນໃນຊານຂອງທາງອັນອ້າຍໝື່ນເນາະ ຄືເກົ່າ ພີ່ນ້ອງເອີຍເນາະ ເພາະວ່າວັນລະກໍຊິໄດ້ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ແລ້ວກໍຊິ ອັນນ່າ ບອກແນະນຳເພິ່ນເນາະ ພີ່ນ້ອງເອີຍ ແນະນຳເພິ່ນ ໃຫ້ເພິ່ນອອກໄປເອົາບານປະຕູກັບວົງກົບແດ່ເນາະ ແລ້ວກະໃນມື້ນັ້ນຫາ ຊິໄດ້ໃຫ້ເພິ່ນອອກໄປ ຫາລົດໄຖເຂົາອອກໄປເນາະ ອັນນ່າ ທາງວັນລະກໍຊິມາແຈ້ງຂ່າວດີເລື່ອງຜູ້ໃຫຍ່ເພິ່ນຝາກເງິນມາ ພີ່ນ້ອງເອີຍ ມາຊ່ວຍເຫຼືອຄອບຄົວນີ້ແຫຼະເນາະ ກໍຄືທາງອັນແມ່ທ່ອນແກ້ວ ພີ່ນ້ອງເອີຍເນາະ ນີ້ ທາງລູກເພິ່ນກໍເກັບໄມ້ເກັບຫຍັງໄວ້ ນີ້ພີ່ນ້ອງເອີຍ ໄມ້ເສດ ພີ່ນ້ອງເອີຍ. ເອົ້າ ສະບາຍດີ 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 ພາກັນມ້ຽນໄມ້ບັດນີ້ເນາະ. ໂດຍ. ມ້ຽນໃຫ້ມັນເປັນລະບຽບ ຢ້ານຕະປູມັນຫງາຍຂຶ້ນ ຢ້ານລູກຢຽບ. ພີ່ນ້ອງເອີຍ. ນ້ອຍໆນີ້ກໍຊ່ອຍເນາະ ເກັ່ງແທ້ນີ້. ລູກເພິ່ນ. ນົບອີກເນາະ. ເອົ້າ ມານັ່ງລົງນີ້ ພີ່ນ້ອງເອີຍ ກະຊິໄດ້ ມາພູດຄຸຍເນາະ ສອບຖາມເພິ່ນເນາະ. ຫຼັງຈາກໄດ້ນ້ຳບາດານໄປກະຊິແນະນຳເດີ ໂດຍ ພາກັນໄປຫາຕັດຫຼັກໂຄງຫຼັກຮົ້ວມາ ໂດຍ ແລ້ວກະເອົາມາເຮັດຮົ້ວອ້ອມສວນ ອ້ອມນ້ຳບາດານໄວ້ເນາະ ໂດຍ ແລ້ວກະປູກຜັກເລີຍເດີ ໂດຍ ໄດ້ມີນ້ຳໃຊ້ ແລ້ວກະຊິໄດ້ມີຜັກມີຫຍ້າກິນບາດນີ້ເນາະ ໂດຍ ນີ້ແຫຼະພີ່ນ້ອງເອີຍ ນີ້ຄືສະພາບເຮືອນເກົ່າເພິ່ນ ຄືເຮືອນໃໝ່ກະບໍ່ທັນໄດ້ແລ້ວດອກເນາະ ບໍ່ທັນໄດ້ມຸງ ບໍ່ ຍັງບໍ່ທັນໄດ້ມຸງເນາະ ພີ່ນ້ອງເອີຍ ຊິໄດ້ເຮືອນຢູ່ແບບວ່າຫຼົບແດດຫຼົບຝົນໄດ້ແລ້ວບາດນີ້ເນາະ ໂດຍ ແຕ່ເກົ່າພາກັນນອນໜາວເນາະ ໂດຍ ໜາວ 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 ຝົນຕົກກໍປຽກຢູ່ບໍ່? ປຽກໝົດ ບໍ່ໃຫ້ເວົ້າ ພາກັນນອນກັນຈັ່ງໃດລະບັດນີ້ ທີ່ຜ່ານມາ ມັກນອນໄປເນາະ ນອນ ກັ້ນໃຈເນາະ ໂດຍ ອັນນ່າ ເຄີຍເຂົ້າໃນເມືອງຢູ່ບໍ່ຊຸມເຈົ້ານີ້? ບໍ່ ເຄີຍເຂົ້າຈຸດສຸມຢູ່ບໍ່? ຮະ? ບໍ່ ບໍ່ເຄີຍ ມີແຕ່ຜົວໄດ້ໄປເນາະ ໂດຍ ຊຸມເຈົ້ານີ້ກໍບໍ່ເຄີຍບໍ່? ບໍ່ ຢາກເຂົ້າໄປຢູ່ບໍ່? ຖາມແດ່ ຢາກເຂົ້າຈຸດສຸມຢູ່ບໍ່? ຢາກເຂົ້າໄປຫາຊື້ເສື້ອຜ້າ ຢາກໄປຢູ່ບໍ່? ຮະ? ຢາກໄປຢູ່ບໍ່? ຖາມເຈົ້າ ບໍ່ມີເງິນ ຄັນມີເງິນກໍຢາກໄປ ຢາກໄປເນາະ ໂດຍ ຢາກໄດ້ຢູ່ບໍ່ເສື້ອຜ້າ? ຢາກໄດ້ ຢາກໄດ້ເນາະ ໂດຍ ເຈົ້າໄດ້ຢາກໄດ້ຢູ່ບໍ່ເສື້ອຜ້າ? ຮະ? ຖາມມາ ເອົາເງິນໜ້າຂຶ້ນມາ ຖາມລູກດູເອົາ ເຈົ້າຢາກໄດ້ຢູ່ບໍ່ລູກ? ຮະ? ເອົ້າ ເຈົ້າເດ້ສະ? ເຈົ້າເດ້? ຕອບນັ້ນເນຍ ແບບນັ້ນ ອາຍພີ່ນ້ອງເອີຍ ໜາຍເໝືອນນັ້ນ ອັນນ່າ ເຮົາກໍລືມຊື່ເຈົ້າ ຊື່ຈັ່ງໃດນະ? ຊື່ເຈົ້າ ຮະ? ທາງສາວນີ ລູກເຈົ້າເດ້ສະ? ອາວີ ອາບີ ອາວີ ອາວີ ໂດຍ ອາວີຢາກໄດ້ຢູ່ບໍ່ເສື້ອ? ອັນນີ້ສົມດີ ສົມດີ ສົມດີຢາກໄດ້ຢູ່ບໍ່ ສົມດີ? ຢາກໄດ້ຢູ່ບໍ່ເສື້ອ? ຢາກໄດ້ຊິ ໂດຍຊິ ໂດຍແມ່. ໂດຍ ອາຍແລ້ວພີ່ນ້ອງເອີຍ ບາດນີ້ ຢາກເຂົ້າໄປຫຼິ້ນຢູ່ຊຸມຢູ່ບໍ່? ຢາກເຂົ້າໄປເນາະ ໂດຍຊິ ໂດຍ ມັນຕ້ອງເວົ້າໂດຍ. ເຈົ້າເດ້ສະ? ຮະ? ອາວີ ໂດຍແມ່. ເປັນບ່າວເລີຍພີ່ນ້ອງເອີຍ ຍັງເວົ້າລາວບໍ່ໄດ້ ເວົ້າລາວບໍ່ໄດ້ເນາະ ນີ້ພີ່ນ້ອງເອີຍ. ໃຄແຕ່ແມ່ກັບຜົວເຈົ້ານີ້ເວົ້າເປັນຢູ່ເນາະ ແມ່ກັບພໍ່ເນາະ. ບໍ່ໄດ້ເປັນ ກໍຍອມ. ຮະ? ເຮົາບໍ່ເປັນເວົ້າຄວາມລາວ. ດາກໜາຍມວຍກໍນຳອອກຈາກກໍ ໂອ້ຍ. ເຮັດຫຍັງນະ? ຮະ? ເວົ້າຫຍັງນະ? ເອີຍ ອີຫຍັງ? ຄືແບບຊີ້ເດີ ມື້ນີ້ ອັນນ່າ ມີຜູ້ໃຫຍ່ເພິ່ນເດີ ຟັງເດີ ມີຜູ້ໃຫຍ່ເພິ່ນເດີ ໂດຍ ເພິ່ນໃຫ້ມາບອກເດີ ໂດຍ ແຈ້ງຂ່າວດີເນາະ ໂດຍ ຄືທາງອັນແມ່ທ່ອນແກ້ວເນາະ ເພິ່ນກໍໄດ້ຝາກເງິນມາໃຫ້ບ່າວຫຼ້າແລ້ວ ໂດຍ ເດີ ແລະເພິ່ນໃຫ້ 150 ໃຫ້ຊຸມເຈົ້າເດີ 150 ຫຼຽນ ໄປຊື້ເສື້ອຜ້າເດີ ໂດຍ ແຕ່ວ່າມື້ອື່ນ ຫຼືວ່າມື້ຮືກໍໄດ້ເດີ ໂດຍ ໃຫ້ຊຸມເຈົ້າ ອັນນ່າ ພາກັນອອກໄປຈຸດສຸມເດີ ໃຫ້ຜົວເຈົ້າຂັບລົດໄຖ ຢືມລົດໄຖເຂົາອອກໄປເດີ ໂດຍ ໄປຊື້ເສື້ອຜ້າເນາະ ໂດຍ ແລ້ວກໍຊື້ບານປະຕູເດີ ວົງກົບບານປະຕູ ແລ້ວກໍຊິຊື້ຜ້າຫົ່ມ ມຸ້ງໝອນອີ່ຫຍັງໃຫ້ເດີ ໂດຍ ເສື້ອຜ້າຄົນລະສອງໂຕເດີ ໂດຍ ເຈົ້າກໍສອງເດີ ເຈົ້າກໍສອງ ດີໃຈຢູ່ບໍ່ນີ້? ໂດຍຊິ ໂດຍ ເຈົ້າໄດ້ຊະ ໂດຍທຳໄມ? ໂດຍ ໂດຍ ເຂີນພີ່ນ້ອງເອີຍ ເຂີນ ຢ່າໄປຈີກເສື້ອຜ້າຕົວເອງ ໃຫ້ຊິຂາດ ເຂີນກະເດຍກະດໍເນາະ ເຈົ້າໄດ້ເຂີນຢູ່ບໍ່ນີ້? ອັນນັ້ນໄປໃສລະຜົວພຸ້ນ ພີ່ນ້ອງເອີຍ ຜົວຢູ່ພຸ້ນ ບ່າວພອນກຳລັງອັນນັ້ນຢູ່ພຸ້ນ ຂຸດຄຸຍຢູ່ກັບບ່າວພອນຢູ່ ພີ່ນ້ອງ ຜົວເພິ່ນເນາະ ຈັກໜ້ອຍກໍຊິໄດ້ ອັນນ່າ ແນະນຳຜົວເຈົ້າເດີ. ໂດຍ. ຈະໄດ້ບອກໃຫ້ຜົວເຈົ້າ ໃຫ້ພາຊຸມເຈົ້າໄປເບິດຄູ່ຄົນເດີ ໄປທ່ຽວໃນເມືອງບັດນີ້. ໂດຍ. ເນາະ ພີ່ນ້ອງເອີຍ. ໄປຈະໄດ້ພາລາວລົງທາງບໍ່ໄດ້. ນ້ອງປະນາຍໄກ່ອອດຢາຢາວຕະດັງ ເອີຍ. ອີຫຍັງນະ? ວ່າບໍ່ເປັນຄວາມລາວ. ເພິ່ນວ່າ ອັນນ່າ ເມຍຕານາຍອີຫຍັງ ຕະດັງອີຫຍັງນີ້ນະ ວ່າຄືໝາຍຄວາມວ່າ ອັນນ່າ ເວົ້າຄວາມລາວບໍ່ເປັນ. ໂດຍ. ເນາະ ອໍ ກໍພໍໄດ້ຢູ່ ເຈົ້າ ໂດຍເນາະ. ໂດຍ. ອາຍຸນີ້ຈັກປີເຈົ້ານີ້? ບໍ່ຈັກ. ບໍ່ຈັກເນາະ. ໂດຍ. ກະເບິ່ງດູ ເດົາເບິ່ງດູ ຈັກປີກະວ່າ? ບໍ່ຈັກແຫຼະ ເຮົາບໍ່ຈັກ. ບໍ່ຈັກຕົວເລກອີກ. ບໍ່. ໃຫ້ເວົ້າດູວ່າຈັກປີ ເຮົາໃຫ້ລອງເບິ່ງດູ ໃຫ້ເດົາດູ. ບໍ່ຈັກ. ອັນນີ້ລູກເຈົ້າຈັກປີ ລູກເຈົ້ານີ້ກະວ່າ? ລູກນີ້ ບໍ່ຈັກ. ລູກເຂົາກໍ ລູກກໍບໍ່ຈັກປີ. ບໍ່. ຄືໝາຍຄວາມວ່າ ຄອດລູກມາແລ້ວກໍເຮົາບໍ່ສົນໃຈນຳວັນເດືອນປີເກີດເລີຍເນາະ. ໂດຍ. ຄອດມາກໍບໍ່ວ່າຈະເປັນວັນຫຍັງກໍຢ່າ ເຮົາບໍ່ມີການຈົດບັນທຶກຫຍັງໄວ້ເນາະ. ໂດຍ. ບໍ່ໄດ້ຄອດໃນໂຮງໝໍບໍ່? ບໍ່. ເຈົ້ານີ້ບໍ່ໄດ້ໄປໂຮງໝໍຈັກເທື່ອບໍ່? ບໍ່. ໄປຄອດລູກຢູ່ໃສນີ້ ສ່ວນຫຼາຍນີ້? ຢູ່ໃນເຮືອນ. ຄອດໃນເຮືອນນີ້? ໂດຍ. ຜົວບໍ່ທຳຄອດໃຫ້ນີ້? ໂດຍ. ເວົ້າອີ່ຫຼີ ຄອດສອງຄົນກັບຜົວນີ້ບໍ່ ຫຼືວ່າຊາວບ້ານມາທຳຄອດໃຫ້? ບໍ່ ຜົວເຮົາເອງ. ຜົວເອງ? ໂດຍ. ພາກັນອອກລູກວ່າຊິໄດ້? ໂດຍ. ແລະຜົວຄືຈະເກັ່ງແທ້ ເປັນໝໍຕຳແຍເລີຍເນາະ. ເນາະ ໄຄຢູ່ຊັ້ນເນາະ. ສະແດງວ່າຜົວເປັນຄົນພາ ອັນນ່າ ຄອດເນາະ. ລູກອັນນ່າ ສາມຄົນນີ້ ຊຸມເຈົ້ານີ້ ລູກສາມຄົນນີ້ ຜົວຄອດໃຫ້ເບິດ? ໂດຍ. ບໍ່ໄດ້ໄປໂຮງໝໍເນາະ? ບໍ່. ຢູ່ໄພບໍ່? ໂດຍ. ຢູ່ຄືກັນເນາະ? ໂດຍ. ຄະລຳຄືກັນເນາະ? ໂດຍ. ເຄີຍຜິດກຳບໍ່? ບໍ່ເຄີຍເນາະ. ໂດຍ. ສະແດງວ່າຜົວເຈົ້ານີ້ເກັ່ງ ພາ ອັນນ່າ ບໍ່ພາເມຍໄປໂຮງໝໍເນາະ ພາຄອດໃນເຮືອນເລີຍ. ຄອດຢູ່ເຮືອນນີ້ບໍ່? ໂດຍ. ຄອດລູກຫັ້ນໃດ? ໂອ້ ພີ່ນ້ອງເອີຍ ດຽວກໍໜ້ອຍຊິໄປສອບຖາມອ້າຍໝື່ນເພີ່ມເຕີມອີກນີ້ ລູກຊາຍນ້ອຍເພິ່ນ. ອ້າວ ພີ່ນ້ອງເອີຍ ຫຍອກນ້ອງ ຫຍອກແຮງເນາະ. ລູກຜູ້ຍິງຄົນດຽວເນາະ. ໂດຍ. ເອົາ ລູກເຈົ້ານີ້ດຽວຂ້ອຍຊິໄລ່ໃຫ້ເດີ. ອັນນີ້ປະມານ 3 ປີແມ່ນບໍ່ນີ້? ຮະ? 3 ປີໂຕນີ້. ໂຕນີ້ຫ້າ ອັນນີ້ຫ້າ ປະມານ 7 ປີ. ແຂ້ວຫຼົ່ນແລ້ວບໍ່ນີ້? ແຂ້ວຫຼົ່ນແລ້ວບໍ່? ໂດຍ. ແຂ້ວຫຼົ່ນຈັກປີແຫຼະ? ຫາແຂ້ວຫຼົ່ນເນາະ. ໂດຍ. ຊິເຂົ້າ 8 ປີແລ້ວ 7 ປີເນາະ. ໂດຍ. 7 ປີຫາເຂົ້າ 8 ເນາະ. ແລະຄົນນີ້ຫາ 12 ໃຫຍ່ເຕັມບ່າວເນາະ. ໂດຍ. 12 ປີ. ບໍ່ໄດ້ໄປຫາປາບໍ່ ອາບີ? ບໍ່ໄດ້ໄປເນາະ. ພີ່ນ້ອງເອີຍ ບໍ່ໄດ້ໄປຫາປາ. ໄດ້ຢູ່ບໍ່ໄປຫາແຕ່ລະເກົ່າ? ໄປເຮັດໃດ? ເອົາໄປໃສ່ເບັດບໍ່ ຫຼືວ່າຊິດເບັດ? ຢູ່ເຊໃຫຍ່ພຸ້ນນະຈະໄປ. ໄປກັບໝູ່ນະ ຫຼືໄປຄົນດຽວ? ໄປຄົນດຽວ. ບໍ່ຢ້ານບໍ່ເຊໃຫຍ່? ບໍ່. ນ້ຳບໍ່ໄດ້ເລິກບໍ່? ໂອ້ ນ້ຳຕື້ນເນາະຊັ້ນເນາະ. ຄິດວ່ານ້ຳເລິກເນາະ. ໂອ້ຍ ພີ່ນ້ອງເອີຍ ທາງອ້າຍໝື່ນກະຢູ່ເລົ້າ ດຽວຊິໄປ ອັນນ່າ ໄປເບິ່ງອ້າຍໝື່ນອີກທີໜຶ່ງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫຼັງຈາກທີ່ທາງອັນນ່າ ໄດ້ແຈ້ງຂ່າວດີທາງເມຍເຈົ້າແລ້ວ ທາງຜົວບໍ່ທັນໄດ້ຮູ້ຂ່າວດີເນາະ. ໂດຍ. ຮູ້ຢູ່ບໍ່ຂ່າວດີ? ບໍ່. ຍັງບໍ່ຮູ້ເນາະ. ໂດຍ. ເຈົ້າເວົ້າໃຫ້ຜົວເຈົ້າຟັງແດ່ ເຫັນບໍ່? ເວົ້າໃຫ້ຜົວເຈົ້າຟັງແດ່ ຂ່າວດີຄືຫຍັງ? ນອນຕີໄປຂ່າວດີ ເປັນຫຍັງດັງຂ່າວດີ ຂ່າວດີ. ບໍ່ຮູ້ເລີຍ. ບໍ່. ລືມເລີຍ. ເຮົາບອກເມື່ອກີ້ນີ້ລືມແລ້ວເນາະ. ໂດຍ. ນັ້ນເດ້ພີ່ນ້ອງເອີຍ ສະແດງວ່າເມຍເພິ່ນນີ້ຊິບໍ່ຮູ້ເນາະ. ໂດຍ. ບັດນີ້ບໍ່ລະຊິເວົ້າໃຫ້ຟັງໃໝ່ເດີ. ໂດຍ. ຄືຂ່າວດີຫາ ອັນນ່າ ຄືຜູ້ໃຫຍ່ເພິ່ນເບິ່ງຄລິບຢູ່ເນາະ ຄືທາງແມ່ທ່ອນແກ້ວເດີ. ໂດຍ. ເພິ່ນໄດ້ຊ່ວຍສົມທົບຊື້ເສື້ອຜ້າໃຫ້ເຈົ້າ. ເດີ ດີໃຈຢູ່ບໍ່ນີ້? ດີໃຈ ຊິໄດ້ເສື້ອຜ້າໃໝ່ເນາະ. ໂດຍ ດີໃຈ. ເຈົ້າຮູ້ວ່າຄົນລະຈັກໂຕ? ຮະ? ຈັກ. ຄົນລະສອງໂຕເດີ. ໂດຍ. ຄົນລະສອງໂຕ. ອັນນ່າ ຈັ່ງຊີ້ເນາະ ດຽວເຮົາຈະອະທິບາຍໃຫ້ຟັງເນາະ. ໂດຍ. ມື້ໃດທີ່ເຈົ້າວ່າງເດີ. ໂດຍ. ວ່າຈະເປັນມື້ອື່ນບໍ່ ຫຼືວ່າມື້ຮືກໍໄດ້ເນາະ. ໂດຍ ໂດຍ. ມື້ຕຶງກໍໄດ້ເນາະ. ໂດຍ ໂດຍ. ຖ້າເຈົ້າວ່າງເນາະ ເຮັດເຮືອນແລ້ວເນາະ ເຮັດຫຼັງຄາແລ້ວຊັ້ນຊະ. ໂດຍ. ແລະໃຫ້ເຈົ້າໂທຫາຂ້ອຍເດີ. ໂດຍ. ຂ້ອຍຊິຊື້ບານປະຕູກັບວົງກົບໃຫ້ເຈົ້າເດີ. ໂດຍ. ແລະໃຫ້ເຈົ້າຂັບລົດໄຖອອກໄປເອົາເນາະ. ໂດຍ. ໃຫ້ໄປເບິດຄອບຄົວເດີ. ໂດຍ. ຊິຊື້ເສື້ອຜ້າໃຫ້ຄົນລະສອງໂຕ. ໂດຍ. ເດີ. ອັນນີ້ກໍເປັນຈຸດປະສົງຂອງທາງແມ່ຂອນແກ້ວເດີ. ໂດຍ. ແລ້ວກະຈຸດປະສົງຂອງທາງແມ່ຕູ້ກະ USA ກະຄົນດຽວກັນແຫຼະທີ່ເຈາະນ້ຳບາດານໃຫ້ເຈົ້າ. ໂດຍ. ເດີ ແລ້ວກະຊື້ແປ້ນຊື້ຫຍັງໃຫ້ເຈົ້ານີ້. ໂດຍ. ເພິ່ນຢາກ ເພິ່ນວ່າຊິຊື້ອັນນ່າ ຜ້າຫົ່ມໃຫ້ເດີ. ແມ່ນລະ. ຜ້າຫົ່ມ ສາດເນາະ ໝອນໃຫ້ເຈົ້າເນາະ. ໂດຍ. ພໍໄດ້ຂຶ້ນເຮືອນໃໝ່ເນາະ. ໂດຍ. ດີໃຈຢູ່ບໍ່ນີ້? ດີໃຈຫຼາຍ. ມື້ເຈົ້າວ່າງແລ້ວເຈົ້າອອກໄປເດີ. ໂດຍ. ໂທຫາບ່າວພອນກໍໄດ້. ໂດຍ. ຖ້າວ່າເຈົ້າວ່າ ມຸງຫຼັງຄາແລ້ວ ແລ້ວຢາກໄດ້ວົງ ອັນນ່າ ບານປະຕູ ເຮົາກໍ ໂດຍ ຊິເອົາເຂົ້າມາເທື່ອດຽວເລີຍເນາະ. ໂດຍ ໂດຍ. ຄືວ່າໃຫ້ເຈົ້າໄປແກ່ເອົາ. ໂດຍ. ເນາະ. ໂດຍ ແມ່ນລະ. ໂອເຄເນາະ. ໂອເຄ. ເຂົ້າໃຈຢູ່ບໍ່ເວົ້າ? ເຂົ້າໃຈແລ້ວ. ເຂົ້າໃຈແມ່ນບໍ່? ແມ່ນ. ເຂົ້າໃຈແລ້ວກະ ອັນນັ້ນ ດີໃຈແທນເນາະ. ໂດຍ. ມື້ນີ້ກໍເປັນຂ່າວດີເດ້ ຂ່າວດີເນາະ. ໂດຍ ຂ່າວດີ. ສູ້ໆເດີບາດນີ້ເດີ. ໂດຍ. ຕັ້ງມົກຕັ້ງໃຈໃໝ່. ໂດຍ. ເນາະ. ພີ່ນ້ອງເອີຍ ກໍຄືທາງອັນແມ່ຕູ້ເນາະ. ໂດຍ. ທາງແມ່ທ່ອນແກ້ວເພິ່ນກະເອັນດູເມດຕາສົງສານຄອບຄົວຊຸມເຈົ້າເດີ. ໂດຍ. ເນາະ. ມີແຕ່ວ່າຮອດມື້ນັ້ນກະມີແຕ່ໃຫ້ຊຸມເຈົ້າອອກໄປ. ໂດຍ. ທາງວາລະກະຊິໄດ້ພາຊຸມເຈົ້າໄປຊື້ເສື້ອຜ້າໃຫ້ຊຸມເຈົ້າເລືອກເອົາເດີ. ໂດຍ ໂດຍ. ມັກໂຕໃດກະເລືອກເອົາ. ໂດຍ. ເພາະວ່າເຮົາຊື້ມານີ້ ມັນຊິບໍ່ຖືກກັນໃຈເຈົ້າ. ໂດຍ. ໃຫ້ເຈົ້າໄປເອົາເອງເນາະ. ໂດຍ ແມ່ນແຫຼະ. ເອົາ ຈັ່ງໃດກະສູ້ຕໍ່ໄປ. ໂດຍ. ມີແຕ່ວ່າຂ້ອຍຢາກຝາກໄວ້ໃຫ້ຊຸມເຈົ້າພາກັນທັງລູກທັງເຕົ້າແຫຼະ ໄປຕັດລະຂົ້ວມາອ້ອມເຮັດສວນແດ່ເດີ. ໂດຍ ໂດຍ. ແລະນ້ຳບາດານລະພາກັນເຮັດສວນຕໍ່. ໂດຍ. ເນາະ. ແມ່ນແຫຼະ. ຖ້າເຮັດສວນແລ້ວແຫຼະ ເຮົາ ອັນນ່າ ງົບປະມານທີ່ມັນເຫຼືອຈາກ ອັນນ່າ ຊື້ນັ້ນຊື້ນີ້ ແລ້ວເຮົາຊິຊື້ເບ້ຍຜັກໃຫ້ເຈົ້ານຳ. ໂດຍ. ເດີ. ໂດຍ ໂດຍ ແມ່ນແຫຼະ. ພໍໄດ້ປູກກິນເນາະ. ແມ່ນແຫຼະ. ຜັກບຸ້ງ ຜັກນັ້ນຜັກນີ້ ຜັກບົ່ວ ຫົວຫອມເນາະ. ໂດຍ. ແມ່ນ. ພໍບໍ່ໄດ້ຊື້ເຂົາ. ດິນຊຸມເຈົ້ານີ້ ໝາກເພາະໝາກພິກປູກໄດ້ເດ້ນີ້. ໂດຍ. ໜ້າຝົນກໍໄດ້ ມັນ ປູກໄດ້ເນາະ ມັນມີນ້ຳ ມັນບໍ່ມີນ້ຳປູກບໍ່ໄດ້. ນີ້ມີນ້ຳກໍປູກໄດ້. ປູກໄດ້ແລ້ວບັດນີ້. ໂດຍ. ເຄີຍປູກຢູ່ບໍ່ນີ້? ເຄີຍປູກຢູ່ ກະມັນແພງົວແພຄວາຍ ປູກນຳໜອງ ນຳສະນີ້. ເຮັດຄົວລະມັນບໍ່ດີ. ນີ້ມັນຢູ່ໄກ ມັນໄກກັບຕານະ. ບໍ່ຄືມັນຢູ່ກັບຕານີ້ ເຮົາແນມເບິ່ງດຸ. ມັນຢູ່ໃນເຮືອນເຈົ້າຂອງແລ້ວກໍໂອເຄບັດນີ້ເນາະ. ໂດຍ. ກະແມ່ນຄວາມເພິ່ນຢູ່ໄດ໋ພີ່ນ້ອງເອີຍ ບໍ່ມີນ້ຳແທ້ນີ້ມັນກໍປູກຍາກ ຊິໄປຫາບນ້ຳກໍເປັນກິໂລ ເພື່ອຊິມາຫົດຜັກເນາະ. ຕາຍແລ້ວ 3-4 ກິໂລອີ່ຫຼີບໍ່? ແມ່ນ. ໄປຫາບນ້ຳມານີ້ໄດ໋. ແມ່ນ. ເອົາ ບັດນີ້ບໍ່ຕ້ອງຫາບແລ້ວ ມີແຕ່ວ່າໄດ້ນ້ຳແລ້ວກໍມີແຕ່ວ່າຕັ້ງໃຈປູກຜັກປູກຫຍັງກິນເນາະ. ແມ່ນ. ໂດຍ. ອັນດັບແລກກໍຄື ການທີ່ເຮົາຈະປູກຜັກນະ ເຮົາເຮັດໃດກ່ອນ ອັນດັບແລກນະ? ຮະ? ປູກກໍ ອັນດັບແລກຫັ້ນນະ ເຮົາຊິເຮັດຫຍັງກ່ອນ? ກ່ອນ ປູກກ່ອນ ປູກກ່ອນ ແລ້ວກໍໃສ່ຝຸ່ນໃສ່ອັນນັ້ນແຫຼະ. ໂອເຄ ການປູກກ່ອນນີ້ ໃສ່ຝຸ່ນກໍ ຝຸ່ນຕົວໃດກໍມັນບໍ່ດີກໍອອກປະ ກໍໃສ່ຝຸ່ນຕົວໃໝ່ອີກ. ແມ່ນໆ ອັນດັບແລກນີ້ຈະຕ້ອງເຮັດຮົ້ວກ່ອນ ຈະໄປປູກກ່ອນງົວຊິກິນ. ໂດຍ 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 ແມ່ນແຫຼະ ແມ່ນໆ ເຮົາຍັງບໍ່ຈົບ ແມ່ນແຫຼະ. ມີແຕ່ວ່າເຮັດຮົ້ວກ່ອນຈຶ່ງປູກ. ແມ່ນ ແມ່ນໆ ແລ້ວກະຄືເຈົ້າບອກວ່າໃສ່ຟອກໃສ່ຝຸ່ນຖືກຕ້ອງເນາະ. ໂດຍ ໂດຍ ໃສ່ຝຸ່ນໝາກພິກເນາະ. ໂດຍ ຫາຝຸ່ນຫາຫຍັງມາໃສ່ເດີ. ໂດຍ ນີ້ແຫຼະອັນດັບແລກ ອັນດັບສອງຫັ້ນແຫຼະ ຕໍ່ໄປກໍຕ້ອງໃສ່ຝຸ່ນໃສ່ຫຍັງປູກ. ໂດຍ ເນາະ. ໂດຍ ເອົ້າ ດີໃຈນຳ. ໂດຍ ກໍເປັນຂ່າວດີພີ່ນ້ອງເອີຍ ທາງວາລະກະບໍ່ມີຫຍັງແລ້ວບາດນີ້. ແມ່ນ ມີແຕ່ວ່າຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ວາລະຊິໄດ້ເຂົ້າໄປຕິດຕາມເບິ່ງ ອັນນ່າ ທາງບ້ານເອື້ອຍບົວສີຕໍ່ ພີ່ນ້ອງ ຊິໄດ້ໄປມອບເງິນ ອັນຄ່າບໍ່ນ້ຳບາດານຂອງທາງເອື້ອຍບົວສີຕໍ່ເດີ. ໂດຍ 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 ພີ່ນ້ອງເອີຍ ຝາກໄປຕິດຕາມຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີ. ພໍ້ກັນໃໝ່ຄລິບໜ້າເນາະ. ບາຍບາຍ.